ອອກມາແລ້ວພີ່ນ້ອງເອີຍເນາະ. ໂອ້ ດຽວບັດນີ້ຊິຕັດພາບຂຶ້ນໃຫ້ເບິ່ງເດີພີ່ນ້ອງເດີ. ໂອ້ ພີ່ນ້ອງເອີຍ ມືເຂົາເປື່ອຍ. ລະວັງ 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 ລະວັງຫົວນະ. ເອົາຕົງຄໍແຂນມາ ເອົາຕົງຄໍແຂນມາ. ຍິນດີນຳ ໂອເຄ ໄປ ຮັບຕໍ່ເລີຍ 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 ດຽວຜົມເອົາທີມ ດຽວ ໂອ້ ຍ່າງໄປສະບາຍ ຢ່າກະຊາກ ຢ່າກະຊາກ ເບົາ ໆ ລະວັງສາຍ ລະວັງເຊືອກ ລະວັງເຊືອກ ໝົດຍັງ ໝົດຍັງ. ຢ່າຈັບກົ້ນ ຢ່າຈັບກົ້ນ ລືມບອກ. ໝົດຍັງ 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 ເດັດດຽວ. ໂອເຄ ເອົ້າ ໄຟດັບ. ເປັນຫຍັງເດ ເຮືອນບ່າວນິວພີ່ນ້ອງເອີຍ ຄືວ່າໄຟດັບ ມາຖີບເລີຍພີ່ນ້ອງເອີຍ. ແລ້ວເປີດມາບາດນີ້ໂລດວ່າໄຟບໍ່ພໍໃດ ຮິບຮີຢູ່ອະ. ກະລໍຄອຍ ນັ່ງເລື່ອນເບິ່ງແຕ່ຂ່າວພີ່ນ້ອງເອີຍເນາະ ລໍຄອຍວ່າມັນຊິ ທາງທີມງານກູ້ໄພເຮົາຊິນຳຄົນອອກມາໄດ້ຕອນໃດຫັ້ນນະ. ບ່າວນິວກໍນຳເບິ່ງໃນເພຈເນາະພີ່ນ້ອງເນາະ ກະຖືວ່ານັ່ງກິນເຂົ້າແລ້ວມາເບິ່ງກະ ເອົ້າ ວ່າອອກມາແລ້ວພີ່ນ້ອງເອີຍ. ໂອ້ຍເນາະ ດີໃຈ ບ່າວນິວກໍໄດ້ເນາະ ເພາະວ່າເຮົາກະໄດ້ເດີນທາງໄປພຸ້ນພີ່ນ້ອງເອີຍເນາະ ກະໄປມອບເຄື່ອງມອບຂອງແລ້ວ ເຮົາກະເດີນທາງມາ. ເຮົາໄປ ເຮົາກະຢາກໃຫ້ ເວົ້າງ່າຍກະ ເທີດ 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 ພີ່ນ້ອງເອີຍ. ໃສມື້ນັ້ນຍັງມານຳເຮົາຢູ່. ມາທີ່ນີ້. ໂອ້ຍ ຜູ້ສະອອນເດ້ ຜູ້ສິ້ນບັກງາມໆນີ້. ບອກອັນນີ້ແລ້ວ ເພິ່ນເຂົ້າໄປກັນ. ໄປພີ່ນ້ອງເອີຍ ມາຮອດເມືອງອຸທຸມພອນ ແຂວງສະຫວັນນະເຂດແລ້ວເດີພີ່ນ້ອງເດີເນາະ. ມາພົບໜ້າພົບຕາກັບໄທສະຫວັນຄືເກົ່າພີ່ນ້ອງເອີຍ ບາດນີ້. ເອົາ ພີ່ນ້ອງເອີຍ ມາຮອດເມືອງອຸທຸມພອນ ແຂວງສະຫວັນນະເຂດແລ້ວເດີເນາະ ຮອດບ້ານຮອດຊ່ອງເຮົາແລ້ວພີ່ນ້ອງເອີຍ ຮອດພູມລຳເນົາພີ່ນ້ອງເອີຍເນາະ. ກັບມາ ບ້ານເກີດເມືອງນອນ ບ້ານເກີດເມືອງນອງເນາະ. ເອົາ ພີ່ນ້ອງເອີຍເນາະ ຫັນໜ້າມາທາງນີ້ກ່ອນພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ໂດຍ ຮອດແລ້ວ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ຮອດແລ້ວ ຮອດແລ້ວ ຮອດຢ່າງປອດໄພພີ່ນ້ອງເອີຍ. ໄປອີກເນາະ ຮອດ ໄປຕໍ່ຂ້ອຍ. ໄກ່ຕົ້ນບໍ່ຕຽງ ເກີນ ເມືອແລ້ວກະຢູ່ ເນາະ ເມືອຮອດເຮືອນຍັງອອກເມືອໄປຕໍ່ຢູ່. ແບບວ່າຊິວເກີນເລີຍ ອາບນ້ຳ ເຮັດຢູ່ແຕ່ງຢູ່ແຕ່ງກິນກ່ອນ ຈັກຊິໄປຕິ. ຄັນເຮົານີ້ ຄັນແນວວ່າຊິໄປດີ ລໍກໍຊິຢຽບເລີຍເດ້ເນາະ. ເອີ ຕ້ອງໄປນີ້ ບໍ່ໄປຊັ້ນນະ ບໍ່ໄປ ມັນກໍມີເຫດດີ. ເອົາ ມັນກໍມີເຫດນັ້ນແຫຼະ ອັນນີ້ກະ ເຫດຕ້ອງໄດ້ໄປເນາະ. ບໍ່ຊັ້ນເຮົາກໍບໍ່ໄດ້ລົງມາ. ຖ້າບໍ່ມີຫຍັງນີ້ ເຮົາກໍຊິພັກຜ່ອນກັບອື່ນແຫຼະ ເດີນທາງ. ໂດຍ ນີ້ເຈົ້າກໍຮູ້ຢູ່ວ່າຂ້ອຍຕື່ນມື້ ຈົບຂ່າວແລ້ວ. ຕື່ນໄວສ່ຳໃດກໍບໍ່ທັນນະ. ເພາະວ່າມັນເປັນຕອນເຊົ້າເດ້ ຮີດຄອງເພິ່ນ. ມັນເປັນຕອນເຊົ້າບໍ່? ກໍບໍ່ແນ່ເດ້ ຕອນນີ້ຍັງບໍ່ໄດ້ເຊົ້າ. ດຽວນີ້ເພິ່ນຈະປ່ຽນຕອນລົງຕອນແລງໄປເດ້ນີ້. ຄະແນນເປັນຕອນລົງຕອນແລງກໍແຮງບໍ່ດີແລ້ວ ອ້າຍເພິ່ນກໍໄດ້ພັກຜ່ອນ ຕອນແລງມື້ອື່ນຫັ້ນນະ. ເຖິງຊິເປັນຕອນແລງ ອ້າຍກໍໄປມື້ນີ້ຄືເກົ່າ. ບໍ່? ບໍ່ໄດ້ເຊື່ອໃຈເຈົ້າຂອງ. ຖ້າແນ່ນອນແລ້ວ. ເອີ ເອົາ ພີ່ນ້ອງເອີຍ ທັກທາຍສະບາຍດີຮອດເມືອງເຊໂນແລ້ວເດີເນາະ ພີ່ນ້ອງເນາະ. ເວົ້າລຳໄປລຳມາຢູ່. ເຊໂນກໍມີເນາະ. ເອົ້າ ເມືອງເຊໂນ ຢ້ານແຕ່ໝູ່ຮູ້ເມືອງເພິ່ນຕິ. ເວົ້າແລ້ວເວົ້າອີກ. ທັກທາຍສະບາຍດີຢູ່ເຊໂນຫັ້ນນະ ຊິວ່າແນວນີ້ນະ ພີ່ນ້ອງເອີຍ. ໄປໂປຣໂມດ ໂປຣໂມດຢູ່ອັນນະ ວົງວຽນງົວ. ເອີ ວົງວຽນງົວບໍ່? ຢ່າເລີຍ ອາຍເຂົາ. ໃສ່ຍາວເປັນງົວ. ມີແຕ່ງົວກັບແບ້. ເອີຍ ຢ່າມັນດອກ ພີ່ນ້ອງເອີຍ ຢ່າປາກ. ໄປ ດຽວອັນທາງເຮົາກໍຊິເມືອເຮືອນເມືອຊານເນາະ ພີ່ນ້ອງເນາະ ເມືອພັກຜ່ອນບັດນີ້ ພີ່ນ້ອງເອີຍ. ຕອນແລກວ່າວາງແຜນໄວ້ວ່າຢາກລົງໄປກັບລູກພີ່ເພິ່ນ ພີ່ນ້ອງເອີຍ ແຕ່ສຸຂະພາບກະບໍ່ອຳນວຍແລ້ວບັດນີ້ ເມື່ອຍ ແມ່ນ້ອງອີກ ປ້າ. ໂອ້ ຄັກອີ່ຫຼີນີ້. ມາຮອດປຶບກໍໄປຕໍ່ເລີຍ. ໂດຍ. ມັນກໍຈະເຮັດໄດ້ຢູ່. ໄປບໍ່ລູກຫຼານເອີຍ ແມ່ເຈົ້າ. ໄປເຮັດຫຍັງພຸ້ນວະ? ແມ່ເຫັນເຈົ້າປີນພູເຂົາແລ້ວແມ່ນອນບໍ່ຫຼັບ. ສັ່ນຊ້ຳພູເຂົາກະ ງົວອີ່ຫຼີ. ເອົ້າ ເອົາ ງົວ. ເອົາ ພີ່ນ້ອງເອີຍ ເນາະ ພໍ່ແມ່ພີ່ນ້ອງທາງຕ່າງປະເທດເຄີຍມີບໍ່ເນາະ ພີ່ນ້ອງເນາະ ວົງວຽນງົວ ພີ່ນ້ອງເອີຍ. ງົວກໍເປັນງົວປັ້ນໄດ໋ ພີ່ນ້ອງ ງົວແທ້ໆໂລດໄດ໋ນີ້ໄດ໋. ເອົ້າ ກໍວົງວຽນ ກໍວົງວຽນລາວເນາະ. ວົງວຽນເຊໂນ. ວົງວຽນເຂົາກໍມາກິນຫຍ້າຢູ່ເດ້ ສັງຊື່ວົງວຽນງົວ. ວົງວຽນງົວ ວົງວຽນງົວເນາະ. ຈັ່ງໃດກໍນີ້ແຫຼະເນາະ. ໂດຍ ພີ່ນ້ອງເອີຍ ຮອດເຮືອນຮອດຊານແລ້ວ ຮອດທາງເຂົ້າ ພີ່ນ້ອງເອີຍເນາະ. ໃສ່ພໍ່ໃຫຍ່ ຫົດຄັກຫົດແນ່ແທ້. ຄວັນປານນັ້ນບໍ່ເຮີ້ຍ? ຄືວ່າທາງກໍຊຸ່ມໆຢູ່. ຝົນກໍຕົກຢູ່. ຕົກເນາະ. ຝົນຕົກຢູ່ກໍຫົດບໍ່ນີ້. ນ້ຳລາຍທີ່ສະ. ເຫັນປຽກຕະຫຼອດເລີຍນະ. ບາດເຮືອເທົ່າລະພຸ້ນ ໜ້າມັນຈະຂີ້ຕົມ. ໂອ້ຍ ໂຕກໍສັ່ງມາຕວດມາໃຫ້ແດ່. ມັນບໍ່ໄດ້ມີພໍຊິໄດ້ສັ່ງນະ. ຜົມເດີນ້ອງນິວເດີ. ວ່າເນາະ ຫຼັງ 4-5 ແສນກີບນະ. ເອົ້າ ມັນບໍ່ມີອີ່ຫຼີໄດ໋ລູກພີ່. ເສັ້ນນັ້ນເພິ່ນເຮັດໄດ້ເສັ້ນຜູ້. ເສັ້ນຄອນກຣີດແລ້ວທາງນັ້ນ. ຮອດແລ້ວ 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 ພີ່ນ້ອງເອີຍ ຮອດເຮືອນຮອດຊານແລ້ວເນາະ. ເຮືອນເຮົາບໍ່ໄດ້ເປດໄດ໋ນະ ເຮືອນເຮົານະ. ອໍ ເປດເຮືອນໝູ່. ຄິດວ່າຢູ່ໜ້າເຮືອນ ແບບຈວດເຮັດຫຼັງໜຶ່ງນະ. ໂດຍ. ອໍ ມາແລ້ວຍິ້ມ ລາວຍິ້ມເດ້ ມາແລ້ວ ດີໃຈ. ເອີ ລອດແລ້ວລູກຂ້ອຍລາວ. ເປັນວ່າກັນເນາະ. ມະໂນເອງເດ້. ໃຊ່ ໃຊ່ ໃຊ່. ອອກມາແລ້ວພີ່ນ້ອງເອີຍເນາະ. ໂອ້ ດຽວບັດນີ້ຊິຕັດພາບຂຶ້ນໃຫ້ເບິ່ງເດີພີ່ນ້ອງເດີ. ໂອ້ ພີ່ນ້ອງເອີຍ ໂອ້ ໂອ້ ລາວດີໃຈ ລາວຮ້ອງອໍ. ໂອ້ ພີ່ນ້ອງເອີຍເນາະ. ເອົ້າ ໄຟດັບ. ເປັນຫຍັງເດ ເຮືອນບ່າວນິວ ພີ່ນ້ອງເອີຍ ຄືວ່າໄຟດັບ. ເອີ ແບັດເຕີຣີກໍຕ່ຳ. ໂອ້ ໄຟຄືບໍ່ພໍວະພີ່ນ້ອງ. ແປັບໜຶ່ງເນາະ. ດຽວໆໆ ພີ່ນ້ອງເອີຍ ເບິ່ງກ່ອນແປັບໜຶ່ງ. ເອົ້າ ຍ່າງໄປເບິ່ງກິນນີ້ດັບໝົດທີບເລີຍພີ່ນ້ອງເອີຍ. ແລ້ວເປີດມາບາດນີ້ໂລດວ່າໄຟບໍ່ພໍໃດ໋ ຮິບຮີ້ຢູ່ອະ. ພີ່ນ້ອງເອີຍ ຫັ້ນ ຫັ້ນ. ອ້າວ ດຽວເບິ່ງມື້ນີ້ກ່ອນເນາະ ພີ່ນ້ອງເນາະ. ດຽວ ເພາະວ່າໄຟມັນມາບໍ່ເຕັມທີ່ນະ ພີ່ນ້ອງເອີຍເນາະ. ຄືແຕ່ວ່າມັນມີບ່ອນຊອດບ່ອນມັດບ່ອນໃດບ່ອນໜຶ່ງນີ້ນະ. ດຽວເບິ່ງ ມື້ນີ້ອອກໄປເບິ່ງໄຟກ່ອນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄຟຄືບໍ່ຢາກພໍນີ້ແຫຼະເນາະ ພີ່ນ້ອງເນາະ. ບາດນີ້ ໄຟດັບປຶບ ແລ້ວກໍເປີດຂຶ້ນມາແລ້ວໄຟບໍ່ແຈ້ງບາດນີ້ ພີ່ນ້ອງເອີຍ. ຍ່າງໄປເບິ່ງເຮືອນຂ້າງນອກກໍບໍ່ແຈ້ງ ແມບໆ ແມບໆ ຄືກັນເລີຍ ພີ່ນ້ອງເອີຍເນາະ. ບໍ່ວ່າດອກ ຊິເກີດອຸບັດຕິເຫດເນາະ ພີ່ນ້ອງເນາະ. ຢ້ານເກີດອຸບັດຕິເຫດຢູ່ຫົນທາງອີ່ຫຍັງຫັ້ນນະ ຢ້ານແນວນັ້ນ ພີ່ນ້ອງເອີຍເນາະ. ຍາກເດ້ ພີ່ນ້ອງເອີຍ. ບໍ່ຢາກໃຫ້ມັນເປັນແນວນັ້ນ ພີ່ນ້ອງເອີຍ. ຫ້ອງບາດນີ້ກໍເປື້ອນນະ ພີ່ນ້ອງ ຜ້າມັນເປື້ອນ ຜ້າເຮືອນນີ້ເປື້ອນ ເພາະວ່າມັນເຫິງແຫຼະ. ວ່າຢາກຊື້ສີມາທາກໍຍັງບໍ່ໄດ້ມີໂອກາດຊິໄດ້ທາຈັກເທື່ອ ພີ່ນ້ອງເອີຍເນາະ. ມີແຕ່ໄປກໍໄປ. ເອົາ ພີ່ນ້ອງ ເຫັນແລ້ວ ແລ້ວກໍດີໃຈ ພີ່ນ້ອງເອີຍເນາະ. ໃສຄືບໍ່ໄດ້ຍິນສຽງຫຍັງບັດນີ້? ຄືບໍ່ໄດ້ຍິນສຽງ? ຮັບຕໍ່ເລີຍ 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 ດຽວຜົມເອົາທີ່ນີ້ ໂອ້ຍ ຍ່າງໄປສະບາຍ ຢ່າກະຊາກ ຢ່າກະຊາກ ເບົາໆ ໝົດຍັງ ໝົດຍັງ ຫາຈະນຳອອກມາໄດ້ຄົນໜຶ່ງເນາະ. ເຮັດໄດ້ແລ້ວ ນຳຜູ້ຕິດຖ້ຳອອກມາໄດ້ແລ້ວໜຶ່ງຄົນເດ້ ພີ່ນ້ອງ. ແຈ້ງແລ້ວ ແຈ້ງແລ້ວ. ແຈ້ງແລ້ວ ແຈ້ງແລ້ວ. ແປັບໜຶ່ງເດີ ຕໍ່ກ່ອນພີ່ນ້ອງເອີຍ. ຫາແຕ່ນຳອອກມາໄດ້ຄົນໜຶ່ງເນາະພີ່ນ້ອງເນາະ ກະ ໂອ້ ດີໃຈຫຼາຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທາງບ່າວນິວກໍເດີນທາງມາຮອດເຮືອນຮອດຊານແລ້ວເດີພີ່ນ້ອງ. ຕໍ່ຈາກຄລິບທີ່ເວັນນີ້ພີ່ນ້ອງເອີຍເນາະ ກະລໍຄອຍ ນັ່ງເລື່ອນເບິ່ງແຕ່ຂ່າວພີ່ນ້ອງເອີຍເນາະ ລໍຄອຍວ່າທາງທີມງານກູ້ໄພເຮົາຊິນຳຄົນອອກມາໄດ້ຕອນໃດຫັ້ນນະ. ບ່າວນິວກໍນຳເບິ່ງໃນເພຈເນາະພີ່ນ້ອງເນາະ ກະຖືວ່ານັ່ງກິນເຂົ້າແລ້ວມາເບິ່ງກະ ເອົ້າ ວ່າອອກມາແລ້ວພີ່ນ້ອງເອີຍ. ໂອ້ຍເນາະ ດີໃຈ ບ່າວນິວກໍໄດ້ເນາະ ເພາະວ່າເຮົາກະໄດ້ເດີນທາງໄປພຸ້ນພີ່ນ້ອງເອີຍເນາະ ກະໄປມອບເຄື່ອງມອບຂອງແລ້ວ ເຮົາກະເດີນທາງມາ. ເຮົາໄປ ເຮົາກະຢາກໃຫ້ ເວົ້າງ່າຍກະ ຢາກໃຫ້ເພິ່ນໄດ້ອອກມານະພີ່ນ້ອງເອີຍເນາະ. ໂອ້ຍ ເຈັບຄໍ. ກະຖືວ່າທາງທີມງານເພິ່ນກະເຮັດໄດ້ແລ້ວພີ່ນ້ອງເອີຍເນາະ ອອກມາໄດ້ຄົນໜຶ່ງ ຍັງເຫຼືອອີກສີ່ຄົນ ແລ້ວກະຍັງຫາບໍ່ເຫັນອີກສອງຄົນເດີພີ່ນ້ອງເດີເນາະ. ກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈມາແດ່ເດີພີ່ນ້ອງເດີເນາະ ສົ່ງກຳລັງໃຈອີກແຮງໜຶ່ງເນາະພີ່ນ້ອງເນາະ ຜ່ານຄອມເມັນກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າໄຟຄືບໍ່ພໍ ຍັງມັບໆຢູ່ໄດ໋ພີ່ນ້ອງເອີຍເນາະ. ເມື່ອຍນຳເຈົ້າເດ ໄຟຟ້າເອີຍ. ຈັ່ງໃດກໍຢ່າພີ່ນ້ອງເອີຍເນາະ ກະເຫັນແລ້ວແຫຼະ ເນາະ ໜ້າຈະ ຄາດການວ່າເນາະ ພີ່ນ້ອງເນາະ ອາດຈະອອກມາໄດ້ທັງໝົດເນາະ ພີ່ນ້ອງເນາະ ອອກມາໄດ້ທັງໝົດຫ້າຄົນຫັ້ນນະ. ແຕ່ວ່າອີກສອງຄົນນີ້ເຮົາຕ້ອງຄົ້ນຫາອີກຕໍ່ໄປ ພີ່ນ້ອງເອີຍເນາະ. ແລະ ພີ່ນ້ອງເອີຍ ຈັ່ງໃດຊະເນາະ ປານໄດ້ເກີດໃໝ່ລາວກໍໄດ້ ປານວ່າຟ້າປະທານຊີວິດໃໝ່ໃຫ້ເລີຍນະ ພີ່ນ້ອງເອີຍເນາະ. ນີ້ກັບອ້າຍພະລັງນີ້ເພິ່ນມາຊ່ອຍ ພີ່ນ້ອງເອີຍເນາະ. ມີແຕ່ຂ່າວນະໃນໂທລະສັບບ່າວນິວນີ້ ມີແຕ່ຂ່າວເລື່ອງຖ້ຳນີ້ນະ ໃນໂທລະສັບບ່າວນິວນະ ບໍ່ມີເລື່ອງອື່ນເລີຍນະ. ເນຍ ຂ່າວອີກນີ້ກະ ມີແຕ່ຂ່າວນະ. ມ່ວນອີກເດ້ ໄຟບໍ່ພໍ ພີ່ນ້ອງເອີຍເນາະ ຫຼືວ່າແນວໃດ ມີຄົນເຊື່ອມເຫຼັກບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ. ບ້ານບ່າວນິວກໍຄືວ່າເມືອງອັນນັ້ນຢູ່. ໂອ້ຍ ໜ້າລູກພີ່ເຮົາ ພີ່ນ້ອງເອີຍເນາະ ລູກພີ່ເຮົາໄປເຈີເລີຍ. ຫຼາຍຄົນທີ່ເຂົ້າໄປທຳງານໃນເມືອງ ກໍເພາະຄວາມຈົນບີບໃຫ້ຕ້ອງສູ້ເພື່ອປາກເພື່ອທ້ອງ. ກູ້ໄພໄທ. ພີ່ນ້ອງເອີຍ ມີແຕ່ຂ່າວ. ເພິ່ນກຳລັງນຳຂຶ້ນມາ. ໄປ ພີ່ນ້ອງເອີຍ ດຽວທາງບ່າວນິວກໍຊິຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີນະ. ດຽວພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ບ່າວນິວຂໍລາໄປກ່ອນແລ້ວ. ໂດຍ ສະບາຍດີພີ່ນ້ອງ ໂດຍ.